ດຳ ຄັກໆ ມັນແຊບ ແຊບເດີເນາະ. ຫາປາຢູ່ມັນແຊບ. ດູແລ້ວນຳມາ ບ່າວດຳແດ່ ມີບ່າວພອນແດ່ ແລ້ວກໍບ່າວເຕົ້າແດ່ເນາະ. ມີບ່າວດຳກັບບ່າວພອນໃຈໝອງ ບ່າວເຕົ້າໄປດຳປາຢູ່ເທິງທ່ານ. ມາ ຢ່າຈັບມັນ ຢ່າຈັບເດ້. ຫຼັງຈາກບ່າວເຕົ້າຍິງປາໄດ້ແລ້ວ ປານນັ້ນແລ້ວ ບ່າວດຳກໍຂຶ້ນມາ ປາແຄຕູນພີ່ນ້ອງ ໃຫຍ່ຢູ່ນະ ມີຢູ່ປະມານຂີດໜຶ່ງ ສອງຂີດນີ້ແຫຼະ ແຄຕູນ. ຫຼັງຈາກນັ້ນບ່າວດຳກັບບ່າວເຕົ້າກໍກຽມພາກັນມາກອດມອງນະ ແຕ່ຕອນກອດມອງແທ້ບໍ່ໄດ້ຖ່າຍນະ ເພາະວ່າບໍ່ມີມືກ້ອງ. ອັນນີ້ກໍກອດມອງແລ້ວ ແລ້ວກຳລັງເກັບມອງ ປາມັນກໍຖືກຫຼາຍຢູ່ນະພີ່ນ້ອງ. ຕອນນີ້ບ່າວເຕົ້າບອກ ຖ່າຍຮູບແດ່ ຖ່າຍຮູບແດ່ ປາມັນຖືກຫຼາຍ ເພິ່ນວ່າ. ເພິ່ນວ່າ ໂອ້ ປານີ້ເຫຼືອກິນເຫຼືອໃຊ້ ເພິ່ນເວົ້ານະ. ຂາຍກໍໄດ້ ດຽວກໍໄປຝາກໃຫ້ອັນແມ່ເຖົ້າຢູ່ປາກມອງອີກຕື່ມ ເພິ່ນວ່າເດ້ເນາະ. ໂອ້ ໜຸ່ມແກ່ນຊາຍລາຍມັງກອນເຮັດອັນນີ້ເຕັມເລີຍ. ເສຍດາຍເນາະ ເພາະວ່າເຮົາກອດມອງມາແລ້ວ ເຮົາເອົາມອງຮຸບເຂົ້າກັນບໍ່ຈຳເນາະ ມັນຊິຫ່າງອອກທາງຕີນເດ້ເນາະ ແລ້ວມັນ ປາມັນຊິອອກໄປທາງບ່ອນອັນມອງທີ່ວ່າເຮົາມາຮຸບເຂົ້າຫາກັນນະ ປາມັນກໍເລີຍອອກໄປເດ້. ຫຼັງຈາກນັ້ນແລ້ວກໍມາຖ່າຍຮູບເນາະ ເສຍດາຍບໍ່ໄດ້ຖ່າຍວິດີໂອໄວ້ນະ ມີແຕ່ຖ່າຍຮູບໄວ້ ຖ່າຍຮູບປາ ຖ່າຍຮູບນັ້ນ.